ຝາກເປັນກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອຕິດຕາມພວກເຮົາແດ່ເດີ. ສະບາຍດີ ມື້ນີ້ມາພົບກັບຊ່ອງໂລພຸດດີຄັບ. ມື້ນີ້ມາກ່ຽວກັບເລື່ອງກິນອີກແລ້ວ ແຕ່ມື້ນີ້ບໍ່ໄດ້ກິນແຊລມອນ ມື້ນີ້ຊິມາສະແຕັກແຕກຫອຍນາງລົມ. ເຊິ່ງມີເລື່ອງຊິມາເວົ້າກ່ອນ ຂໍເວົ້າກ່ອນ ກ່ອນເປີດຕົວແຂກຮັບເຊີນເຮົາ. ສັ່ງຫອຍເຈົ້າໜຶ່ງເນາະ ເປັນຫອຍ ບອກວ່າເຮົາຄິດວ່າ ເຮົາສັ່ງວ່າຢາກໄດ້ຫອຍທີ່ໃສ່ອົກຊີມາ ແບບໃສ່ອົກຊີມາຍັງໃໝ່ໆສົດໆເລີຍນະ ຍັງບໍ່ຕາຍວ່າຊັ້ນຊະ. ເຈົ້າຂອງຮ້ານພັດໄປເຂົ້າໃຈວ່າເຮົາສັ່ງຫອຍອົດຊີ ຫອຍອົດສະຕາລີນະ ມາແຕ່ອົດສະຕາລີ. ໂອ້ຍ ເຮົາກໍບໍ່ເປັນຫຍັງ ມາຮອດແລ້ວກໍຈຳເປັນ ແຕ່ກໍຊິລອງກິນເບິ່ງ ແຊບຫຼືບໍ່ແຊບ. ບາງເທື່ອມັນອາດຈະແຊບກໍເປັນໄດ້ ແຕ່ວ່າອັນນີ້ເວົ້າຄວາມເຂົ້າໃຈຜິດລະຫວ່າງຄົນຊື້ກັບຄົນຂາຍຊື່ໆ. ຍັງ ບັດນີ້ຂໍຕ້ອນຮັບນ້ອງຊາຍຂ້ອຍ ຕ້ອມສະກາຍແທ້. ຮອດແລ້ວລະ ຮອດແລ້ວເດ້. ນັກຖ່າຍເນາະ ສະບາຍດີ. ໂອ້ຍ ບັດເຈົ້າກິນຢູ່ແຖວດອນກອຍ ແຊບບໍ່ຫອຍແຖວນັ້ນ? ຫອຍດອນກອຍ ຫອຍດອນກອຍລະ ແສນຫ້າລະເລີ່ມເພາະເລີ່ມໝາຍເລີຍ. ອັນນີ້ໂຕແສນຫ້ານີ້. ເອີຍ ກໍບໍ່ຮູ້ແຫຼະ ເອີຍ ບໍ່ເຄີຍໄປ ໄດ້ຍິນແຕ່ເຂົາເຈົ້າເວົ້າຊື່ໆ ເຫັນໝູ່ເວົ້າ. ຫອຍນາງລົມຕິ ອັນທີ່ເວົ້ານີ້ ຫຼືວ່າຫອຍອັນຕົວໃດ? ຫອຍຫງາຍ ຫອຍນາງນີ້ແຫຼະ ຫອຍນາງລົມນີ້ແຫຼະ ຫອຍນາງລົມນີ້ແຫຼະ ຫອຍນາງຫຼາຍກວ່າຕິ. ເອີ ມື້ນີ້ຊິພານ້ອງຊາຍເພິ່ນມາຊິມຫອຍນາງລົມກັນ ກິນນຳກັນ. ເອົ້າ ໂອ້ ເມຍໂທມານຳ ໃຫ້ຊຸມກັນນະ. ຈະຟ້າວໂທມາດູ ຖ່າຍຢູ່ນີ້ນະ. ເອີ ວູ້ ຫັ້ນບໍ່ ແຂ່ງເມຍຊື່ມັນແມ່ເລີຍ. ອ້າວ ໂອ້ຍ ຮະ ເວົ້າເສຍມາດເພິ່ນເວີຍ. ວ່າທີ່ຈິງເມຍໂທມາຖາມວ່າຫອຍມາແລ້ວຫວາ. ເອີ ວ່າຄົນສັ່ງຫັ້ນແມ່ນເມຍອ້າຍ ບໍ່ແມ່ນອ້າຍ. ເອີ ເຈົ້າກໍຮັກເມຍເຈົ້າຢູ່ຫວາ? ໂອ້ຍ ຊ່າງເວົ້າ ເມຍຄົນດຽວເນາະ ບໍ່ມີເມຍຫຼາຍຄົນ. ແຕ່ວ່າວິທີກິນແທ້ ເຂົາເຈົ້າໃຫ້ໃສ່ນິ້ວໃດ໋. ອ້າຍເບິ່ງ ອ້າຍສຶກສາເນາະ ເມື່ອວານ. ສຶກສາຜ່ານເວັບໃດ? ໂອ້ ຢູທູບ ບໍ່ ສຶກສາຜ່ານອັນ ມີອັນຜູ້ໜຶ່ງລາວເປັນຫົວໜ້າສະມາຄົມຫອຍຢູ່ໄທຫັ້ນແຫຼະ. ລາຍການນີ້ແມ່ນ 18 ບວກເດີພີ່ນ້ອງ. ເອີ 18 ບວກແນ່ນອນ ຢູ່ກັບກອນນີ້ບໍ່ມີດອກ ເລື່ອງອັນເວົ້າດີໆມ່ວນໆ ມັນຍາກ. ເອົາວ່າເລື່ອງຫອຍຕໍ່ ມັນຊິກິນແບບນີ້ ກິນຫອຍນີ້ ອັນນີ້ສົມມຸດແມ່ນຫອຍ ເຮົາຕັດເອັນມັນ ຕັດເອັນມັນແລ້ວ ແລ້ວເຮົາກະ ເວລາກິນນີ້ເອົາໃກ້ໆປາກເຄຍ ຄືຂອງແທ້ເລີຍນະ ເຄຍ ແລ້ວກະເລຍ. ບໍ່ເລຍ ຫູບເລີຍບັດນີ້. ເມື່ອ ລົດຊາດເປັນຈັ່ງໃດ? ລົດຊາດນະ ເຄັມບໍ່? ລົດຊາດຫວາ? ເຄັມບໍ່? ມັນຕ້ອງຫວານແລ້ວ ມັນຊິວ່າແລ້ວເຄັມເທື່ອ. ຫອຍສຸລາດນີ້ຕ້ອງຫອຍນວນ ຫອຍຂາວເດ້. ດຽວອັນຊ່ຽວຊານຫອຍຈາກຢູທູບຊິໃຫ້ນ້ອງພາແກະຫອຍເບິ່ງ. ດຽວຈັ່ງໃດມາພົບກັບຊ່ວງກິນຫອຍ ເອົາຫອຍມາວາງຢູ່ບ່ອນນີ້ເລີຍ. ດຽວໄປບາຍຫອຍມາກ່ອນ. ດຽວໄປບາຍກ່ອນ ໄປຂໍແຕະກ່ອນ. Girl, shake your dang dang, boy, do your thang thang. I want the tang tang, you scream hang hang, bro, man, big bang bang, ເພງນີ້ມັນແມ່ນແບງແບງ. ມາແລ້ວ ສອງຈານໃຫຍ່ໆ. ອິດວ່າຊິສັ່ງ 40 ໂຕເນາະ ສ່ຳນີ້ກູຍັງຊິບໍ່ເບິດ. ມັນຄື ໂອ້ ນະ ເຫັນບໍ່ ເຫັນບໍ່ ເອົາມາຖ່າຍແມ່ ອ້າຍຫຼິ້ນຫອຍນະ. ໂອ້ຍ ເຮົາບາຍຊື່ ໆ. ອັນນີ້ ໂອ້ ເຂົາຮ້ອງບາຍຫອຍ. ເອີ ໂອ້ ໂອ້ ມີນ້ຳໜຽວອອກອີກວ່າ. ໂອ້ໂທ້ ຄັກແທ້ຫອຍນີ້. ຈື່ແຕ່ຊື່ຂອງຫອຍຮ້ານນີ້ ອັນນີ້ມັນຫອຍຮ້ານ ຫອຍສຸລາດ. ສຸລາດ ມາແຕ່ປະເທດໄທຫວາ? ປະເທດໄທ ເພື່ອນບ້ານເຮົານີ້ແຫຼະ. ແລ້ວໂຕນີ້ເດ? ອັນນີ້ຫອຍມາແຕ່ຫອຍອົດຊີເດ້ ຫອຍອົກຊີ ອົກຊີ. ແລ້ວມັນຊື່ຫຍັງລະ? ມັນມີຊື່ຂອງສະເພາະບໍ່? ອ້າຍກໍບໍ່ຮູ້ວ່າມາແຕ່ໃສ ຮູ້ແຕ່ວ່າເຈົ້າຂອງຮ້ານເພິ່ນກໍຫອຍອົກຊີ ແຕ່ວ່າຊື່ຮ້ານເພິ່ນນີ້ແມ່ນອີ່ຫຍັງ ຊ້າງອີ່ຫຍັງ ດຽວໂທຖາມເມຍກ່ອນ ໂທຖາມເມຍກ່ອນ. ເອົາລະ ໂທ ໂທຖາມໄປ ຖາມໄປ. ອີກຢ່າງໜ້ອຍໜຶ່ງກໍຮ້ອງຫາເມຍນະ ຊີ້ລະ ຄົນຮັກຄອບຄົວ. ຄົນຮັກຄອບຄົວ. ເອີ ອ້າຍ ຈັ່ງໃດ ຕ້ອງເປັນແບບຢ່າງທີ່ດີໄດ໋ເນາະ. ແມ່ນແຫຼະ. ເອີ ບໍ່ແມ່ນເປັນ ອັນນີ້ຈາກຮ້ານຫອຍສຸລາດ ແຕ່ອີກຮ້ານໜຶ່ງ ຮັກຫອຍອີກຮ້ານໜຶ່ງ ຮ້ານຫຍັງເກາະ ໄອ້ປູເຈົ້າທະເລ. ໂອເຄ ເທົ່ານີ້ແຫຼະເດີ ເບິດວຽກລະ ເບິດປະໂຫຍດແລ້ວ ເທົ່ານີ້ແຫຼະ. ເກັ່ງນະ ເກັ່ງ. ໂອ້ຍ ວ່າວາງແລ້ວກໍເວົ້າໄດ້ ວາງແລ້ວກໍເວົ້າໄດ້ເນາະ ໄປຊິເວົ້າຕອນບໍ່ວາງ. ເອົາ ແລ້ວກິນຈັ່ງໃດລະ? ອັນນີ້ຫອຍປູເຈົ້າ ຮ້ານຫອຍປູເຈົ້າທະເລ ແຕ່ວ່າ ອັນນີ້ຄືຄິດໃນຄວາມຄິດເນາະ ໂຕນີ້ອາດຈະບໍ່ແຊບເທົ່າກັນ ແຕ່ວ່າໂຕນີ້ຄືຂາວໆ ຫອຍຕ່າງປະເທດນີ້ຂາວຂະໜາດເນາະ. ແນວວ່າ ແນວອອສຊີນີ້ຂາວເວີຍ ແຖວຢູໂຣບນີ້ຢາກວ່າຂາວ ໄດ໋. ແມ່ນ ແຖວນີ້ຫອຍ ເອເຊຍ ເອເຊຍກໍຢາກດຳຢາກແຫຼ້ດຽວນີ້ ແຕ່ກໍມັນທີ່ລົດຊາດ. ບັດນີ້ຊິມາລອງກິນເບິ່ງໄດ້ບັດນີ້ ນ້ຳ ພໍໄດ້ແຕະໜ້ອຍດຽວໜຶ່ງ ນ້ຳເມືອກອອກ ນີ້ເດີ ໃກ້ແໝ ມັນຈຶ່ງໃຫຍ່ນະ. ເອົາ ມື ວ້າວ ໂອ້ຍ ຕົກປາດເອັນກ່ອນ ຕ້ອງເຊາະ ເຊາະເອັນກ່ອນ ອອກແລ້ວອັນນີ້. ອັນນີ້ໃສ່ ຊິລອງກິນແບບວ່າບໍ່ໃສ່ແຈ່ວຫຍັງກ່ອນເບິ່ງເດີ. ເອົາ ໝາກນາວ ນາວກ່ອນ ຍົວໆ ຍົວໆ ໃສ່ໝາກນາວກ່ອນ ຊິບໍ່ໃສ່ຫຍັງ ຊິໃສ່ແຕ່ໝາກນາວຢ່າງດຽວ. ນ້ຳລາຍແຕກແລ້ວຕອນນີ້ນະ. ຄືເວົ້າແຫຼະເນາະ ນິ້ວເຄ່ຍຫອຍ ໃສ່ລົງດູ. ເຂົາບອກເຄ່ຍລາບບໍ່ໃຫ້ກິນນະ ວ່າຫຍ້ຳກ່ອນໜ້ອຍໜຶ່ງ. ຜົມໆ ເລ່ຍໆ ກ່ອນຕິ ນີ້ແຫຼະ ຮັບປະກັນໂລດ ດີຕໍ່ປາກ ລຳບາກຕໍ່ຕູດ. ແມ່ນ ແມ່ນ ແມ່ນຄວາມຂອງເຈົ້າອີ່ຫຼີແຫຼະ ວ່າ ບໍ່ກືນເທື່ອນີ້ ມັນຊິຫວານ ມັນຊິອອກລົດຫວານ ຫຼັງຈາກເຮົາບີບນາວໃສ່ ເຮົາຈຶ່ງໄປບອກວ່າຮ້ານອັນຂອງບ່ອນໃດແຊບ. ທຳອິດນີ້ເຮົາບໍ່ຕ້ອງໃສ່ຫຍັງຫຼາຍເນາະ ມີແຕ່ໃສ່ໝາກນາວກ່ອນເນາະ. ເຮົາກໍຈຶ່ງຊິຮູ້ລົດຊາດ ອ້າຍກິນອີ່ຫຍັງກໍຢ່າ ອ້າຍຊິກິນອັນນີ້ແຫຼະ. ລອງ ລອງ ເຮັດຈັ່ງໃດນີ້ ເອົາເບິ່ງອັນນີ້ເຂົ້າປາກນີ້ ນິ້ວເຄ່ຍ ເຄ່ຍ ອັນນີ້ແມ່ນຕາມອ້າຍກອນເນາະ ຊ່ຽວຊານດັອກເຕີຫອຍ ດັອກເຕີຫອຍ. ຄົນອື່ນເຂົາເຈົ້າກໍຄືຊິບໍ່ເຮັດດອກ ມີແຕ່ຄົນດຽວນີ້ແຫຼະຢູ່ໃນໂລກນີ້. ເອົາແຕ່ຂອງແທ້ກໍເປັນອັນນັ້ນ ເຂົາເຈົ້າບອກ ແຕ່ວ່າເຮົາຊິ ມັນຍັງໄມ່ອອກສົກອອກປາກ ນັ້ນແຫຼະ ໂຕທີ່ວ່າໂຕໄອ້ບົກ ນ້ຳແຕກ ບໍ່ຮູ້ວ່າໃນກ້ອງຊິເຫັນບໍ່ ນ້ຳແຕກ ເມື່ອກີ້ນີ້ແຕກຕັບໜຶ່ງເລີຍ. ບາດເດ້ ບາດ ບາດເດ້ເນາະ. ມາລອງຫອຍອົດຊີເບິ່ງດູບັດນີ້. ໂຕນີ້ລະເຮົາອັນນີ້ ສຳລັບຂອງເຮົາ ອ້າຍກໍຊິກິນ ເອົາແບບກິນຂອງຜ່ານມືໂຕ ໂອ້ ໂອ້ຍ ໂອ້ຍ ມັນຊິຜິດການ ໄອ້ນ້ອງແຍກ ແບ່ງກັນລົງໂຕໂລດເດີ ບໍ່ຕ້ອງແຍກ. ໝາຍເຖິງຫອຍຕິ ບໍ່ຕ້ອງຫອຍ ແບ່ງກັນໃຫ້ລົງໂຕ. ເຈົ້າ ເອົານີ້ ເຈົ້ານີ້ ເອົາມືກໍໜ້າຈະໄດ້ ນີ້ ນີ້ ບໍ່ ມັນຕິດເອັນ ມັນຕິດເອັນ. ເອົາມືໄດ້ ແຕ່ວ່າເຮົາຊິບໍ່ໄດ້ເອັນມັນ ເຮົາມາກິນເອັນມັນນະ. ມາ ມາ ສະເຕັບເກົ່າ ເອົາໝາກນາວເຮົາເກົ່າ. ແມ່ນ ຫອຍຕ່າງປະເທດເຮົາກໍລອງກິນແບບອັນບ້ານໆ ເຮົາກ່ອນ. ມາ ມາ ເຮົາກິນພ້ອມກັນ ມາ ມາ ຕຳ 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 ສົນຫອຍ ສົນຫອຍ ມາ ມາ ຫອຍອອສຕຣີ. ອ້າຍວ່າຫອຍໄທແຊບກວ່າ ເອົາຄືແບບມັນຫວານ ຄືວ່າມັນເປັນແລ້ວມັນຍັງກາວມັນແຂງ ຄືວ່າເຢັນ ແລ້ວມັນກໍຄາວອີກແບບເນາະ ຄາວຢູ່ບໍ່? ຄາວ ຄາວ ຄາວກວ່າຫອຍໄທເດ້. ຫອຍໄທນີ້ມັນຍັງໃໝ່ກໍບໍ່ວ່າເນາະ ຫອຍເປັນນ້ຳແຂງ ຄືເວົ້າແຕ່ທຳອິດແຫຼະ ດຽວໄປຍ້ອນເບິ່ງອີກເດີ ຫອຍອົດຊີ ອົດຊີ ອົດຊີກັບອົດຊີ. ເຮົາໄດ້ບົດສະຫຼຸບເລີຍແບບ ຂອງຢູໂຣບນີ້ ຂອງນ້ອງນະ ມັນຈະບໍ່ແຊບສ່ຳຂອງເອເຊຍ ຂອງຢູ່ແຖວບ້ານເຮົາ. ເອເຊຍນີ້ແຊບກວ່າ ໃຫຍ່ກວ່າ ແມ່ນ ເບິ່ງອັນນີ້ ແລ້ວບໍ່ຄາວ. ມາ ມາ ມາລອງກິນໃສ່ແບບນີ້ເບິ່ງບາດນີ້ ໃສ່ເຄື່ອງແຄງ ແລ້ວແຕ່ອັດທະຍາໄສເລີຍ ໂຕມັກແນວໃດໂຕກໍໃສ່ເອົາເລີຍເດີ. ດຽວມາເບິ່ງນຳກັນວ່າອ້າຍກອນເພິ່ນຊິ ທັງເຜັດທັງຫື່ນ ເພາະວ່າເພິ່ນມິກຫຍັງໃສ່ແດ່ ອະທິບາຍແດ່ອ້າຍກອນ ບາງເທື່ອ ໃສ່ອັນກະທຽມ ນີ້ໝາກເຜັດ ແລ້ວກະຊິໃສ່ແຈ່ວຂອງຮ້ານນີ້ເບິ່ງ ຂອງຮ້ານນີ້ເບິ່ງເດີວ່າຊິແຊບບໍ່. ເອົາຫອຍຮ້ານນັ້ນໄປກິນແຈ່ວຮ້ານນີ້ ລອງເບິ່ງ ລອງກິນຫຼາຍວິທີນະມື້ນີ້. ຮູ້ສຶກວ່າເພິ່ນກິນຫຼາຍເປັນພິເສດເນາະ ແມ່ນ ເພິ່ນນີ້ ເພິ່ນມັກກິນເຜັດ ເພິ່ນດຸເດັດເຜັດມັນນະ ເບິ່ງຈາກເສື້ອແລ້ວກໍຮູ້ແລ້ວນະ ມັນບົ່ງບອກເຖິງພຶດຕິກຳຂອງຄົນແລ້ວນະ. ຍ້ອຍເນາະ ປ້າ ຄືໃສ່ສະພາບ. ປ້າ ຕ້ອງກິນນຳໂຕສອງໂຕນີ້ ອາລົມຂຶ້ນແລ້ວວະ. ຂາວໄດ້ເອົາວ່າ ມາ ດຽວເຮົາກິນບັດນີ້ ເອົາ ບ້ານເຮົາເນັ້ນມືເດ້ ບໍ່ໄດ້ໃສ່ບວກໃສ່ບວກ. ເອົາ ສຳລັບຕອນເນາະ ໃນມິກເຊີຂອງຕອນນີ້ເນາະ ຊິມີກະທຽມ ແມ່ນໃຜມັກຫຼາຍກໍໃສ່ຫຼາຍ ໃຜມັກໜ້ອຍກໍໃສ່ໜ້ອຍເນາະ ແຕ່ວ່າຕ້ອງກໍໃສ່ໜ້ອຍ ຖ້າວ່າໃສ່ຫຼາຍມັນຮູ້ສຶກວ່າມັນຊິຄາວຫັ້ນນະ ແລ້ວກະຈຽວຜັກບົ່ວ ແລ້ວກະໜ້ອຍໜຶ່ງ ເພາະວ່າຕ້ອງກິນເຜັດບໍ່ຄ່ອຍຈະໄດ້ຫຼາຍ ແລ້ວກັບແຈ່ວຂອງທາງນີ້ເນາະ ລອງເບິ່ງ ຫອຍໂຄລາດ ຫອຍໂຄລາດ ໂຄລາດ ອັນນີ້ເຮົາຍັງບໍ່ໃສ່ເດ້ ອັນນີ້ ບໍ່ວ່າສຸດທ້າຍ ເນາະ. ອັນນີ້ມັນອຸນຈິຍີ່ປຸ່ນເດີ ອຸນຈິ ອຸນຈິຍີ່ປຸ່ນ. ອັນນີ້ຫອຍ ເບິ່ງຫອຍ ເນາະ ພ້ອມກັນແລ້ວຈ້າ. ເອົາ ລອງກິນເທື່ອລະແບບ ເອົາແບບນີ້ ເອົາຕົວໃດມັນຊິແຊບ. ເປັນຈັ່ງໃດແຈ່ວຮ້ານນັ້ນ? ກໍໂອເຄນະ ຮູ້ສຶກວ່າມັນ ແຕ່ວ່າແຈ່ວຮ້ານຢາກເຄັມໜ້ອຍໜຶ່ງ ມັນຕັດກັນ ມັນຕັດກັນ ແລ້ວເອົາເລີຍ ມາພີ້ ມາແບບນີ້ ປ່ຽນກັນ ອາດຊິກິນແຈ່ວຮ້ານນີ້ເບິ່ງ. ເຮົາລືມໃສ່ນີ້ ບໍ່ ອ້າຍບໍ່ມັກ. ມາ ດຽວເຮົາກິນ ດຽວເຮົາໃສ່ ລອງກິນໃຫ້ຄົນ ແມ່ນ ຄົນເບິ່ງ ຫຼືວ່າຜູ້ຕິດຕາມນຳ ໃຜຊິມັກຕົວໃດເຮົາກໍລອງກິນ. ເອົາລະເຜັດ ອີກແມ່ ເພື່ອຄົນເບິ່ງເດ້ອ້າຍກອນ. ໂອ້ຍ ນີ້ ເພື່ອຄົນເບິ່ງ ຄົນທີ່ວ່າຕິດຕາມ ເຂົາເຈົ້າຢາກເຫັນອ້າຍກອນກິນນະ. ປະມາດຄົນຊື່ກອນຈັກເທື່ອ. ຕ້ອງຈັ່ງຊີ້ລະນີ້. ເນາະ ເອົາແຕ່ຕ່ອນ ບໍ່ເອົານ້ຳນະ. ຢ່າລືມເດີທຸກຄົນ ຢ່າລືມ ຄັນຢາກໃຫ້ອ້າຍກອນກິນແບບນີ້ ແບບກິນໜັກໆອີກ ຢ່າລືມກົດໄລໃຫ້ລາວ. ຖ້າຮອດ ກົດໄລກົດແຊເດີ ຖ້າຮອດ 500 ໄລນີ້ ເພິ່ນຊິ ຮອບໜ້າເພິ່ນຊິຈັດເຜັດໆກວ່ານີ້ ຊິຕີລັງກາກິນນະ. ຢ່າລືມເນາະ ກົດໄລ ກົດຕິດຕາມເອົາໄວ້. ເດີ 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 ໄປແລ້ວ ເຈົ້າຄືບໍ່ເລຍກ່ອນຊັ້ນນະ ລິມລົດຊາດຫຍັງກ່ອນ. ເອົາມາໝົກເລີຍ ມັນຈະໝົກເລີຍ. ເປັນຈັ່ງໃດແຈ່ວນີ້ ເຈົ້າຮູ້ສຶກຈັ່ງໃດ? ວ່າແຈ່ວຮ້ານນີ້ຢາກເຄັມ ເຄັມ ຄັນວ່າເຄັມແລ້ວເຈົ້າກິນອັນນີ້ຕັດໃສ່ ອີ່ຫຼີ. ເຈົ້າກິນກະຖິນຕັດ ຕັດຫວາ? ມັນຈະຕັດ ແລ້ວກໍຮູ້ສຶກແບບມີລົດຊາດຫວານໆຂຶ້ນມາ. ເບິ່ງຈາກສີໜ້ານີ້ຄືຊິບໍ່ໄຫວເນາະ. ເຮັດລະ ບໍ່ ເຮັດເພື່ອທຸກຄົນ ເຮັດເພື່ອຄົນເບິ່ງບໍ່ໄດ້ວ່າຊັ້ນອ້າຍ. ໄດ້. ຄົນເບິ່ງເຂົາເຈົ້າກໍຕິດຕາມເຈົ້າ ຄົນເບິ່ງເຂົາເຈົ້າກໍຢາກເຫັນເຈົ້າເຮັດແບບແນວແປກໆ ແນວໃໝ່ໆ. ຄົງໂຕເບິດແລ້ວ ອ້າຍຍັງຊິກິນອີກໄດ້ເຜັດນະ. ເຮີ້ຍ ມາໃນແກ້ມນີ້ ແກ້ມນີ້. ດຽວເຮົາເອົາໃຫ້ ເຈົ້າກໍຮູ້ຢູ່ວ່າເຮົາກິນເຜັດບໍ່ໄດ້ຢູ່ແລ້ວ. ມາ ເອົາເນາະ ຈັດມາ. ຮອບນີ້ເພິ່ນເໝົາເນາະ ເພື່ອຄົນເບິ່ງເນາະ ຈະໄດ້ເພິ່ນຊິກິນເປັນໝາກເປັນໝາກເລີຍ. ນີ້ເອົາແຈ່ວຢູ່ນີ້ເນາະ ເອົາ ລອງເບິ່ງແຈ່ວນີ້ເນາະ. ອອກຈອກແລ້ວ ມາ ເຂົ້າມາ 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 ດຽວຕ້ອງຊິກິນໃຫ້ເບິ່ງນີ້. ເປັນຈັ່ງໃດແຈ່ວອັນນີ້? ອ້າຍວ່າບໍ່ເຄັມເທົ່າຕົວນີ້ ແຕ່ວ່າມັນສົ້ມແຮງ. ສົ້ມນະ. ອັນນີ້ສຳລັບເລີຍ ອັນນີ້ແຍກກັນເລີຍ ສຳລັບຄົນທີ່ມັກສົ້ມ ມັນຂອງຮ້ານນີ້ ຫຍັງ ປູທະເລຫຍັງບຸ ແລ້ວກະນີ້ ອັນຫອຍສຸລາດ ຫອຍໂຄລາດ. ເຮີ້ຍ ບໍ່ແມ່ນໂຄລາດ ບໍ່ ສຸລາດ. ເອົາ ຄືຕົວເຮົານີ້ແຫຼະ. ມາ ບັດນີ້ຄຳສຸດທ້າຍແລ້ວບັດນີ້ນະ. ເອີ ຈັດໄປ ດຽວອ້າຍຊິລອງກິນອັນນີ້ກ່ອນເດ. ເບິ່ງນີ້ກະຈິກກະໃຈ ກະຕຸນກະຕຸນກະຕຸນ ເຮົາມັນບໍ່ຢູ່ກັບເນື້ອຕົວເລີຍນີ້. ມັນປຶ້ງປັ້ງຫວາ ມັນປຶ້ງປັ້ງເລີຍ. ເຮົາເບິ່ງເຈົ້າໃນອາກາດເຈົ້າອອກນີ້ ເຈົ້າຫຼຽວຊ້າຍຫຼຽວຂວາຕະຫຼອດເລີຍ. ເຈົ້າໄດ້ຫາເມຍເຈົ້າຫວາ? ບໍ່ ບໍ່ ຄິດຮອດເມຍ? ບໍ່ ຄິດຮອດໃຜ? ຂູດກ່ອນເນາະ ນີ້ ເພື່ອເອົາອັນນີ້ອອກ. ມາ ບັດນີ້ໃຫ້ເມຍນີ້ພ້ອມໄດ້ບັດນີ້ ໃຫ້ເດ້. ອ້າຍກອນເຫັນບໍ່ ລາວກິນຫອຍສາມສີ່ໂຕ ລາວໄປລັກເຂົ້າຫ້ອງນ້ຳຮຽບຮ້ອຍແລ້ວ. ໄປເຮັດຫຍັງບໍ່ຮູ້ເດີ ອັນນີ້ແລ້ວແຕ່ຄົນ ໂອ້ ມີແນວແຫຼະ ແລ້ວແຕ່ຄົນ ຕິດຕະຫຼົກແຫຼະ ແລ້ວແຕ່ຄົນເບິ່ງຊິຄິດເນາະ. ເບິ່ງຈາກໜ້າຕາລາວກໍຮູ້ທີ່ວ່າລາວຈະເຂົ້າໄປເຮັດຫຍັງ. ກິນເດືອນ ກິນກໍ ກິນກໍ ໂອ້ໂຫ ບໍ່ຄືເວີຍ ບໍ່ຄື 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 ເຮັດນີ້ເຮັດບໍ່ຄືເວີຍ. ຕ້ອມຕົວແອ ຕ້ອມ ຊີ້ໜ້າແລ້ວຫວາ. ໂອ້ ລົມຊ້ຳ. ທີ່ຈິງອະນະ ຄົນມັນຄິດໄປຫຼາຍວ່າ ກິນອັນນີ້ລະຫື່ນ ຫື່ນແບກ ຈິດປຸງແຕ່ງ ມັນກໍເລີຍແບບວ່າເຫັນແຕ່ເລື່ອງແບບນີ້ ມັນວ່າບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງ ບໍ່ມີຫຍັງນີ້. ໂອ້ໂຫ ເສຍມາດ ບໍ່ໃຫ້ເບິ່ງ ເສຍມາດ ບໍ່ໃຫ້ເບິ່ງ ເຮົາຫຼິ້ນລະຄອນ ມີເຮົາທຳທ່າ ທຳທ່າ ບໍ່ໄດ້ທຳທ່າເນາະ. ຜູ້ໃດວ່າກິນຫອກກິນຫອຍນີ້ກໍລະວັງໄວ້ເດີ. ຖ້າແບບແມ່ນຜູ້ໃດໄປກັບຊູ້ກັບແຟນ ແບບແຟນບອກວ່າ ອັນທີ່ຮັກ ໄປມື້ນີ້ໄປກິນຫອຍນາງລົມກັບເຂົາ ລະວັງເອົາໄວ້ເດີ. ຄັນວ່າເຈົ້າສົມຍອມ ເຈົ້າກໍດີໃຈໄປໂລດຊີ້ນະ ໃບເບີກທາງນັ້ນ. ອີ່ຫຼີ ນີ້ກ່ອນລາວໄປຮຽບຮ້ອຍແລ້ວ ຫ້ອງນ້ຳມາກິນດີກວ່າ. ບໍ່ແມ່ນ ບໍ່ແມ່ນ ດຽວລອງເບິ່ງ ເຮົາຕ້ອງກິນໃສ່ບ່ວງຕ່າງຫາກ ນີ້ປະສົມຕ່າງຫາກ ເອົາລົດນາງເຮັດແລ້ວນະ. ເບິ່ງ ເອົາເຂົ້າໄປເບິ່ງໃກ້ໆ ນະ ຕາກ້ອງເຮົາ. ຄົນໆໆໆ ແຕ່ ວ່າ ຈະຄົນນະ ອ້າຍ ຫຼາຍບໍ່ໄດ້ນີ້. ບໍ່ເປັນຫຍັງ ເພື່ອຄົນເບິ່ງ ເພື່ອຄົນເບິ່ງນີ້ ແລ້ວກໍມາພ້ອມມາເຜັດນີ້ ເພື່ອຄົນເບິ່ງ. ໂອ້ ຢ່າໄປເຮັດ ເອົາ ເຮົາຕ້ອງ ຕ້ອງເຜັດເພື່ອຄົນເບິ່ງ. ຕໍ່ໄປຊິໃສ່ອັນ ບັກເຜັດ ແຕ່ຢາກຮູ້ລົດຊາດວ່າ ກິນໃສ່ວາຊາບ ວາຊາບ ຢາກຮູ້ວ່າມັນຊິແຊບແທ້ບໍ່ ລອງໃສ່ສູດ ອັນຂອງສູດເພິ່ນເບິ່ງ. ເປັນແນວໃດ? ບໍ່ຄັກ. Oh no! ຂຶ້ນດັງບໍ່? ຫອຍໄທນະ ກິນແບບທຳມະຊາດ ໃສ່ບັກນາວ ແຊບທີ່ສຸດລະ ເພາະມັນບໍ່ຄາວຫຼາຍເນາະ ແມ່ນ ວ່າບໍ່? ແມ່ນ ອັນນັ້ນບໍ່ຄາວ. ເຮົາກໍບໍ່ແນ່ໃຈເດີ ຫຼືວ່າມັນເປັນນຳການຂົນສົ່ງມາບໍ່? ແມ່ນ ເພາະວ່າອັນນີ້ມັນຢູ່ໃກ້ບ້ານ ແມ່ນ ແຕ່ອັນນີ້ຄັນວ່າເປັນແບບຈາກອອສຊີ ອອສເຕຣເລຍ ອອສເຕຣເລຍ ແມ່ນ ຫຍັງແທ້ໆນະ ມັນໜ້າຈະເພື່ອມາເນາະ ແມ່ນ ມັນໜ້າຈະຂ້າມຄືນຫຍັງຫຼາຍມື້ ເຮົາຊິແຊ່ແຂງມາ ມັນກໍ ແມ່ນ ແນ່ນອນແລ້ວ. ຄັນໃສ່ນ້ຳອີ່ຫຍັງມາ ຄັນໃສ່ອົກຊອກອົກຊີມາ ກໍຄືວ່າແຫຼະ ມັນບໍ່ແມ່ນນ້ຳອັນ ແມ່ນ ເປັນທີ່ວ່າມັນຢູ່ຫຍັງຫັ້ນນະ. ເອົາ ຄັນຢາກຮູ້ວ່າຫອຍຕ່າງປະເທດແຊບແນວໃດລະ ກົດໄລກົດແຊຫຼາຍໆ ກົດ Subscribe ເປັນກຳລັງໃຈ. ຄລິບນີ້ຮອດ 5 ລ້ານວິວນີ້ ໂອ້ຍ ໄປເລີຍ ອົດຊີ ໄປກິນຫອຍຢູ່ອົດຊີເລີຍ ມັນເປັນຈັ່ງໃດ? 5 ລ້ານວິວ 5 ລ້ານເນາະ. 5 ລ້ານກໍພໍແລ້ວ ສ່ຳນັ້ນເຮົາກໍມີເງິນໄປແລ້ວນະ. ເອົາ 5 ລ້ານວິວເນາະ ຄັນວ່າຢາກໃຫ້ ພໍຮອດ 5 ລ້ານປຸບ ເຮົາກໍໄປຫາສະປອນເຊີຕົວະ ໂອ້ ຄົນເບິ່ງກໍຫຼາຍໄດ໋ ເຫັນບໍ່? ອ້າຍກອນເພິ່ນຊິໄປເນາະ ເຖິງປະເທດຂອງ ຊິພານ້ອງຊາຍນີ້ໄປເລີຍ. ສັນຍາເດີ. ຊິພານ້ອງຊາຍ ຝາກໄວ້ທຸກຄົນ ຊ່ວຍກັນກົດໄລ ກົດແຊ ກົດ Subscribe ໃຫ້ຮອດ 5 ລ້ານວິວໄວໆເດີ ເພາະວ່າກໍຢາກເດີນທາງແລ້ວນະ. ແມ່ນ. ດຽວພາໄປ ດຽວເມື່ອນີ້ຊິຕຽມເກັບກະເປົາ ເກັບກະເປົາໄວ້ຖ້າເລີຍ. ໄປອີກປະມານ 2-3 ປີ. ໂອ້ຍ ດົນໂພດ ປະມານ 2-3 ມື້ເລີຍນະ. ມັນກໍຮອດ 5 ລ້ານວິວ. ໂອ້ຍ ຄົນເບິ່ງຫຼາຍອັນນັ້ນ. ປັດວິວເອົາເນາະ ເຮົາເນາະ. ປັດເອົາ ປັດເອົາ. ໂອເຄ ໂອເຄ ໂອເຄ. ກິນໃຫ້ມັນສຸດ ກິນໃຫ້ມັນສຸດ ແລ້ວກໍຢຸດເລີຍມື້ນີ້ນະ. ເພື່ອຄົນເບິ່ງເນາະ ນີ້ ເອົາມາ ກ່ອນເຮົາຊິໃສ່ນີ້ ວາງເລີຍເນາະ ວາງເລີຍເນາະ ນີ້ເບິ່ງ ເຫັນນຳກັນເດີທຸກຄົນເດີ. ຊັດເຈນ ຊັດເຈນ ຊັດເຈນ. ເອົາເຜັດລະຍັດນະ. ຂອງຈິງເດີ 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 ຂອງຈິງເດີ. ທີມງານເຮົາຫານ້ຳມາດ່ວນເນາະ ເພາະວ່າຄືຊິບໍ່ໄຫວເບິ່ງນີ້. ຫວານໜ້ອຍ. ອໍ ຖືວ່າເກັ່ງເນາະ. ໂອ້ຍ ເບິ່ງເອົາເນາະ ອ້າຍກອນລາວເຮັດເພື່ອທຸກຄົນນະ ເພື່ອຄົນທີ່ວ່າເບິ່ງຄລິບນີ້ຢູ່ນະ ລາວເຮັດເພື່ອທຸກຄົນອີ່ຫຼີ. ຢາກລອງຫອຍຕ່າງປະເທດວ່າ ກິນແບບນີ້ອີກເທື່ອໜຶ່ງ ເພາະວ່າມັນໜ້າຈະເຊົາແຂງໜ້ອຍໜຶ່ງລະ. ອັນໃດແຂງນີ້ ໝາຍ ເຊົາແຊ່ ຫອຍເຊົາແຊ່ແຂງມາໜ້ອຍໜຶ່ງ. ຢາກກິນເບິ່ງວ່າ ມັນຍັງຊິຄາວອີກບໍ່ ເພາະວ່າໃສ່ນີ້ຊຸດໃຫຍ່ເລີຍນີ້. ເບິ່ງທັງແຈ່ວ ທັງອັນໝາກນາວ ອີ່ຫຍັງໃສ່ໂຄດຫຼາຍແລ້ວຕອນນີ້. ແຕ່ວ່າ ໂອ້ ກິນເມື່ອກີ້ຄາວຈົນກືນບໍ່ຢາກລົງເລີຍ. ອີ່ຫຼີ ແທ້ໆ ຈົນແບບ ບໍ່ຮູ້ ມັນກະຈາງ ຈາງແລ້ວມັນມີນ້ຳກ້ອນຝັງຢູ່ໃນນະ. ແມ່ນ ມັນເຢັນໆ ຝັງຢູ່ໃນ ມັນ ຈົນແບບຮູ້ສຶກບໍ່ຢາກກິນເລີຍນະ. ມາ ບັດນີ້ນະ. ເອົາ ປະເພດເຈົ້າຂີ້ລັກວ່າທີນີ້. ໂອ້ ບໍ່ໄດ້ກິນວ່າທີນີ້ ເຮັດຄື ເລີຍນະ ບໍ່ໄດ້ກິນອີກ. ເອົານີ້ ຕໍ່ ກະໂດະ ກະໂດະ ກະໂດະ. ເດີ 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 ບັດນີ້ເດີ. ມືກັນນະ ໂອ້ຍ ໂອ້ຍ ມືກັນນະ ໂອ້ຍ ມື ມື. ເປັນຈັ່ງໃດ? ວ່າບອກລະ ຍັງຄາວ ຍັງຄາວຢູ່ ຖືວ່າບໍ່ຢາກຜ່ານ. ບໍ່ຜ່ານ. ຢ້ຳເດີວ່າຫອຍແຊ່ແຂງອັນຂອງອົດຊີຫຍັງເດີ ບໍ່ໄດ້ໝາຍເຖິງວ່າຫອຍອົດຊີນະມັນຊິບໍ່ແຊບໄດ໋. ເພາະເມື່ອເຮົາກິນຕອນມັນແຊ່ແຂງນີ້ເຮົາບໍ່ແຊບ. ໄປຕ່າງປະເທດກໍເຄີຍກິນແລ້ວ ສົດໆ ແຊບ. ອັນນີ້ຄືວ່າມັນບໍ່ແຊບແນວແຊ່ແຂງ ສະນັ້ນຫ້າມຊື້ຫອຍແຊ່ແຂງມາກິນ ຊື້ຫອຍແບບເປັນນ້ຳກ້ອນນີ້ຍັງໂອເຄເດ້. ຊື້ລະມາເຮົາມາແກະເອງ ມາປ້ອນເອງດີກວ່າ. ແກະເອງປ້ອນເອງດີກວ່າ. ໂອເຄບໍ່? ມີແຕ່ສ່ຳນີ້ບໍ່? ແມ່ນ. ເອົາ ມີແຕ່ຝາກກັນສ່ຳນີ້ເດີ ຢ່າລືມກົດໄລ ກົດແຊ ກົດ Subscribe ເພື່ອໃຫ້ເປັນກຳລັງໃຈທັງກອນທັງຕ້ອມ. ເພິ່ນກໍມີຊ່ອງເພິ່ນ ສະກາຍນາແຂກ. ຢ່າລືມໄປກົດຕິດຕາມ ກົດ Subscribe ກັນໄວ້ ວ່າຊິມີຄລິບດີໆເນາະ. ບາງເທື່ອ ຄັນວ່າຄລິບໜ້າ ຄັນວ່າຍອດວິວຖືກໃຈ ຄອມເມັນໄດ້ ຍອດໄລໄດ້ ບາງເທື່ອອ້າຍກອນຊິ ພານ້ອງໄປກິນ ຊິເຊີນຕ້ອງມາ ກິນ ພານ້ອງໄປກິນເລື້ອຍໆ. ດຽວມີໂປຣເຈັກທີ່ແບບວ່າ ມັນຊິເຂົ້າອັນນັ້ນ ເຂົ້າກັນໄດ້. ໄປທາງນ້ອງແລ້ວອາດຈະຊວນ ບໍ່ມີບັນຫາ ໄດ້ເນາະ. ໂອເຄ ໂອເຄ ບາຍບາຍ. ສຳລັບວັນນີ້ເຈີກັນ ບາຍບາຍ. ກິນໃຫ້ສຸດແລ້ວຢຸດທີ່ມື້ນີ້ເລີຍ. ຝາກເປັນກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອຕິດຕາມພວກເຮົາແດ່ເດີ.